ເນາະ ທັກທາຍສະບາຍດີຕາມເກົ່າຕາມເຄີຍເນາະ. ມື້ນີ້ຂ້າພະເຈົ້າຊິໄດ້ມາອະທິບາຍວິທີການກ່ຽວກັບຄົນທີ່ມີບັນຫາຢາກແກ້ບັນຫາກໍຄືຄອມຊ້າເນາະ. ກໍຄິດວ່າເປັນບັນຫາສ່ວນໃຫຍ່ທີ່ຄົນແກ້ກັນບໍ່ຄ່ອຍຕົກ. ການທີ່ບັນຫາຄອມຊ້ານີ້ເກີດມາຈາກຫຼາຍສາເຫດເນາະ, ບໍ່ແມ່ນວ່າຊິໄປວິເຄາະແຕ່ທີ່ແຣມຢ່າງດຽວ. ຄອມຊ້ານີ້ເກີດມາຈາກຫຼາຍສາເຫດເນາະ. ເພາະສະນັ້ນແລ້ວ ການທີ່ເຮົາຈະໄປຕັດສິນໃຈວ່າແຣມຊ້າ ແລະ ມີບັນຫາ ແຣມເຮົາສະເປັກຕ່ຳ ແລະ ມີບັນຫາ ອັນນີ້ກໍມີສ່ວນໜຶ່ງເນາະ, ແຕ່ກໍມີສ່ວນໜຶ່ງ. ບາດນີ້ຂ້າພະເຈົ້າຊິມາອະທິບາຍກ່ຽວກັບແຣມເພີ່ມເຕີມ. ແຕ່ກ່ອນຄລິບໜ້ານັ້ນ ຂ້າພະເຈົ້າກໍໄດ້ອະທິບາຍໄປແລ້ວ ແຕ່ຍັງບໍ່ທັນລະອຽດເທື່ອ. ແຕ່ໂຕນີ້ຂ້າພະເຈົ້າຊິມາອະທິບາຍກ່ຽວກັບແຣມ ລະຫວ່າງແຣມໂນ້ດບຸກກັບແຣມ PC ມີຄວາມແຕກຕ່າງກັນແນວໃດ. ຄືຊິແນະນຳໃຫ້ທຸກຄົນແກ້ ຖ້າວ່າທຸກຄົນຈະປ່ຽນແຣມເນາະ, ທຸກຄົນຈະຊື້ແຣມມາປ່ຽນໃຫ້ກັບຄອມໂຕເອງເນາະ, ເຮົາຊິເຮັດແນວໃດ? ຍົກຕົວຢ່າງວ່າແຣມເຮົາ ແຣມໂນ້ດບຸກຂອງຂ້າພະເຈົ້າມີຢູ່ 2 ກິກ, ຢາກອັບເດດເປັນ 4 ກິກ ຊິເຮັດຈັ່ງໃດ? ຢາກອັບເດດເປັນ 8 ກິກ ແມ່ນບໍ່? ຢາກອັບເດດເປັນ 16 ກິກ ຊິເຮັດຈັ່ງໃດເນາະ? ເພາະສະນັ້ນແລ້ວ ເຮົາຕ້ອງເຂົ້າໃຈກ່ອນເນາະ, ເຮົາຕ້ອງເຂົ້າໃຈກ່ຽວກັບແຣມກ່ອນຢູ່ພໍສົມຄວນ, ບໍ່ແມ່ນວ່າຢູ່ດີໆ ເຮົາຊິໄປຊື້ມາໃສ່ ບໍ່ແມ່ນເດ້ເນາະ. ຖືວ່າເປັນການເຂົ້າໃຈຜິດ. ເພາະສະນັ້ນວ່າຖ້າເຮົາຊື້ມາແລ້ວເນາະ, ຖ້າເຮົາຊື້ມາແລ້ວ ຖ້າເປັນບໍລິສັດ ມັນອາດຈະມີກ່ອງເຮົາໃສ່ຢ່າງຄັກແນ່ເນາະ, ຖ້າເຮົາໄປແກະແລ້ວມັນອາດຈະໃຊ້ບໍ່ໄດ້, ເຮົາບໍ່ສາມາດທີ່ຈະສົ່ງຄືນໄດ້. ເພາະສະນັ້ນແລ້ວ ຄວາມຜິດພາດນັ້ນບໍ່ໄດ້ຢູ່ທີ່ໂຕເຮົາເນາະ, ຄວາມຜິດພາດບໍ່ໄດ້ຢູ່ທີ່ໂຕທີ່ເຂົາເຈົ້າຂາຍ, ຢູ່ທີ່ໂຕເຮົາ. ເພາະວ່າການທີ່ເຮົາໄປຊື້ນັ້ນ ເຮົາຕ້ອງເຊັກແຣມຂອງເຮົານັ້ນໃຫ້ດີກ່ອນ ວ່າແຣມຂອງເຮົານັ້ນເປັນລຸ້ນໃດເນາະ, ເປັນລຸ້ນໃດ. ແລ້ວກໍໃນການຖ່າຍໂອນຂໍ້ມູນເນາະ ເປັນລຸ້ນໃດອີກ. ອັນນີ້ຄືແຣມມັນມີຢູ່ສອງປະເພດເນາະ, ແຣມໂນ້ດບຸກກັບແຣມຕັ້ງໂຕະ, ມັນບອກວ່າ PC ກັບໂນ້ດບຸກເນາະ. ບາດນີ້ ຄັນວ່າແຣມຂອງເຮົານັ້ນ ໃນຄອມຂອງເຮົານັ້ນ ໃຫ້ທ່ານແກະອອກມາເບິ່ງກ່ອນເນາະ. ດຽວຂ້າພະເຈົ້າຊິເປີດຄລິບໃຫ້ເບິ່ງເນາະ. ໃຫ້ທ່ານແກະອອກມາເບິ່ງກ່ອນກໍໄດ້ເນາະ, ແກະອອກມາເບິ່ງຈາກຄອມຂອງເຮົາທີ່ມີຢູ່ຫັ້ນ, ກ່ອນເຮົາຈະປ່ຽນ ເຮົາແກະອອກມາເບິ່ງກ່ອນ. ແຣມ ດຽວຂ້າພະເຈົ້າຊິເປີດໃຫ້ເບິ່ງເນາະ. ທ່ານຈະສັງເກດເຫັນວ່າມັນມີກະດາດສອງອັນຕິດຢູ່ນີ້ເນາະ, ໃຫ້ທ່ານສັງເກດເບິ່ງດີໆເນາະ, ທ່ານຈະເຫັນຄລິບ ທ່ານຈະເຫັນວ່າມັນມີສອງອັນຕິດນີ້, ອັນນີ້ເປັນຂອງຕັ້ງໂຕະເນາະ. ໂນ້ດບຸກກໍເຊັ່ນດຽວກັນ, ນີ້ເປັນຂອງໂນ້ດບຸກ, ມັນກໍຈະຟ້ອງເນາະ DDR ໃດ ຄືວ່າມີການຖ່າຍໂອນຂໍ້ມູນເທົ່າໃດນີ້. ເຮົາຕ້ອງເຂົ້າໃຈໃນຈຸດນີ້ກ່ອນ, ກ່ອນເຮົາຈະໄປຊື້ແຣມມາປ່ຽນເນາະ, ບໍ່ວ່າຊິເປັນຂອງໂນ້ດບຸກ, ບໍ່ວ່າຊິເປັນຂອງຕັ້ງໂຕະ. ຄັນເປັນທາງນອກ ເຂົາກໍຊິຕິດໃສ່ທາງນອກໃຫ້. ຖ້າເປັນແຣມລັກສະນະແບບມີ ເອີ້ນວ່າຮີດຊິງ ແບບມີການລະບາຍຄວາມຮ້ອນ ແບບແຣມສະໄໝໃໝ່ ເຂົາກໍຈະມີຕົວທາງນອກໃຫ້ເຮົາເນາະ. ເພາະສະນັ້ນ ເຮົາຕ້ອງພະຍາຍາມເບິ່ງໃນເຈ້ຍຂາວນີ້ໃຫ້ດີກ່ອນວ່າ, ເພາະສະນັ້ນ ຖ້າວ່າເຮົາບໍ່ໝັ້ນໃຈ ເຮົາກໍແກະແຣມຕົວນີ້ໄປນຳເນາະ, ກ່ອນເຮົາຈະປ່ຽນ ແກະຖືແຣມຕົວນີ້ໄປນຳ, ແຣມໂນ້ດບຸກຂອງເຮົານີ້ໄປນຳ ກ່ອນທີ່ເຮົາຈະປ່ຽນ. ອັນນີ້ຢາກໃຫ້ທ່ານເຂົ້າໃຈແນວນີ້ເນາະ. ອັນນີ້ຜູ້ໃດຢາກອັບເກຣດແຣມໃຫ້ມັນເປັນ ຢາກ ຂອງເຮົາມີຢູ່ 2 ກິກ ແຕ່ອາດຢາກອັບເດດເປັນ 4 ກິກ. ຖ້າທ່ານບໍ່ເຂົ້າໃຈ ໃຫ້ທ່ານຖືແຣມຕົວເກົ່ານີ້ໄປນຳເນາະ, ແກະອອກແລ້ວກໍໄປ ແກະອອກແລ້ວກໍໄປຖືໄປຮ້ານໄປນຳ, ໃຫ້ຮ້ານເຂົາເຈົ້າເບິ່ງວ່າມັນເປັນລຸ້ນໃດ, ການຖ່າຍໂອນຂໍ້ມູນເປັນແນວໃດ. ມານີ້ມາເບິ່ງວິທີການຖ່າຍໂອນຂໍ້ມູນຂອງແຣມ, ຕໍ່ໃຫ້ເປັນເວີຊັນດຽວກັນກໍຕາມເນາະ. ອັນນີ້ຍົກຕົວຢ່າງ ຂ້າພະເຈົ້າຍົກຕົວຢ່າງແຣມໂນ້ດບຸກ ມີຢູ່ສີ່ອັນ, ມີຢູ່ສີ່ອັນເນາະ, ມີຢູ່ສີ່ລຸ້ນ DDR4 ເບິດ, ເປັນ DDR4 ເບິດ. ແຕ່ທ່ານສັງເກດບໍ່ວ່າ ການຖ່າຍໂອນຂໍ້ມູນນັ້ນ ໃນວົງເລັບນີ້ຈະບໍ່ຄືກັນເນາະ. ເພາະສະນັ້ນ ແຂ້ວມັນເຂົ້າກັນກໍຈິງຢູ່ເນາະ, ແຂ້ວຂອງໂນ້ດບຸກນີ້ສາມາດເຂົ້າກັນໄດ້ໃນເວີຊັນ 4 ແຕ່ບັດນີ້ການຖ່າຍໂອນຂໍ້ມູນຂອງແຣມນັ້ນຈະບໍ່ຄືກັນເນາະ. ຕົວນີ້ 3000 ຕົວນີ້ 2000 ເນາະ, ຕົວນີ້ 2000 2400 ນີ້ 2600 3000 ພຸ້ນເນາະ, ຖືວ່າລື່ນກັນຫຼາຍຢູ່ພໍສົມຄວນ. ບັດນີ້ DDR3 ເນາະ, DDR3 ມີຢູ່ສາມລຸ້ນ. DDR3 ການຖ່າຍໂອນຂໍ້ມູນນັບຕັ້ງແຕ່ 1333 1600 ແລ້ວກໍ 1600 ເນາະ. ເພາະສະນັ້ນ ເວລາເຮົາຈະຊື້ແຣມມາປ່ຽນເປັນ 4 ເນາະ 1066 ເນາະ, ອັນນີ້ຄືການຖ່າຍໂອນຂໍ້ມູນ. ເພາະສະນັ້ນແລ້ວ ຖ້າວ່າເຮົາໄປຊື້ແຣມມາ DDR3L ອີກໄດ໋ເນາະ. ບາດນີ້ ເວລາເຮົາຈະໄປຊື້ແຣມມາ ຕໍ່ໃຫ້ໂນດບຸກຂອງເຮົາເປັນ DDR3 ແຕ່ວ່າການຖ່າຍໂອນຂໍ້ມູນນັ້ນບໍ່ຄືກັນເນາະ. ທ່ານສັງເກດໃຫ້ດີ ທ່ານເບິ່ງໃຫ້ດີເນາະ ມັນຈະມີເຈ້ຍຕິດຢູ່ເນາະ ແລ້ວກໍວົງເລັບ ວົງເລັບເນາະ. ຖ້າວ່າເຮົາບໍ່ໝັ້ນໃຈ ເຮົາກໍແກະແຣມຂອງເຮົາຕົວເກົ່າໄປນຳ. ອັນນີ້ໃຜຕ້ອງການອັບເກຣດແຣມຄອມພິວເຕີຂອງຕົວເອງ ຕ້ອງເຂົ້າໃຈໃນຈຸດນີ້ກ່ອນເນາະ. ບາດນີ້ສຳລັບຕົວນີ້ເນາະ ສຳລັບ PC ນີ້ກໍເຊັ່ນດຽວກັນເນາະ. ສຳລັບ PC ສຳລັບ PC ເຊັ່ນດຽວກັນເນາະ. DDR3 DDR3 ມີຈັກລຸ້ນເນາະ? ໜຶ່ງ ສອງ ສາມ ສີ່ເນາະ ມີຢູ່ສີ່ລຸ້ນ ການຖ່າຍໂອນຂໍ້ມູນເນາະ ຄ້າຍໆກັນ ແຕ່ວ່າເປັນການຖ່າຍໂອນຂໍ້ມູນເໝືອນກັບໂນດບຸກ ແຕ່ວ່າໂນດບຸກຈະໃຫຍ່ ແຕ່ວ່າຕັ້ງໂຕະຈະໜ້ອຍ ຕັ້ງໂຕະຈະໃຫຍ່ກວ່າ ໂນດບຸກຈະໜ້ອຍກວ່າເນາະ ຂະໜາດມັນຈະບໍ່ເທົ່າກັນເນາະ ແຕ່ວ່າການຖ່າຍໂອນຂໍ້ມູນເຊັ່ນດຽວກັນເນາະ. ຕັ້ງແຕ່ DDR3 ມີຢູ່ສີ່ລຸ້ນ DDR4 ຂອງໂນດບຸກ DDR4 ຂອງຕັ້ງໂຕະນີ້ ຖືວ່າຈະມີຫຼາຍກວ່າໂນດບຸກເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີເກົ້າລຸ້ນ. ເພາະເກົ້າລຸ້ນ ແຕ່ລະລຸ້ນຈະບໍ່ຄືກັນ ທ່ານຈະສັງເກດໃນວົງເລັບນີ້ເນາະ. ເພາະສະນັ້ນແລ້ວ ການທີ່ເຮົາຈະປ່ຽນແຣມນັ້ນ ເບິ່ງໃຫ້ດີເນາະ ເບິ່ງໃຫ້ດີກ່ອນ. ບໍ່ແມ່ນວ່າເຮົາຢາກໄດ້ ບໍ່ແມ່ນວ່າເຮົາຢາກປ່ຽນກໍປ່ຽນໄດ້ເນາະ. ເຮົາຕ້ອງເຂົ້າໃຈໃນຕົວນີ້ເນາະ. ບໍ່ແມ່ນວ່າຢາກປ່ຽນກໍປ່ຽນໂລດເນາະ. ອັນນີ້ເປັນຂອງ ຄິດເບິ່ງເນາະ. ເພາະສະນັ້ນແລ້ວ ແຣມຂອງເຮົາ ທຸກຄົນຈະອັບເກຣດຂອງຄອມພິວເຕີນັ້ນ ຖ້າເຮົາບໍ່ໝັ້ນໃຈ ເຮົາບໍ່ມີຄວາມຮູ້ກ່ຽວກັບທາງດ້ານຄອມພິວເຕີມາກ່ອນເນາະ ເຮົາກະແກະອອກ ຖ້າວ່າແກະເປັນເນາະ ຖ້າຜູ້ໃດແກະເປັນ ກໍຕ້ອງໄປແກະອອກມາກ່ອນ ແລ້ວຈັ່ງຖືແຣມຕົວເກົ່ານັ້ນໄປນຳ ໃຫ້ຮ້ານເຂົາເບິ່ງໃຫ້ວ່າ ແຣມ DDR4 ໃນການຖ່າຍໂອນຂໍ້ມູນມີຢູ່ເກົ້າລຸ້ນ ຄິດເບິ່ງກໍແລ້ວກັນເນາະ ໃຫ້ທ່ານເຂົ້າໃຈວ່າມີຢູ່ເກົ້າລຸ້ນໃນການຖ່າຍໂອນຂໍ້ມູນຂອງ DDR4 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີ. ເພາະສະນັ້ນ ຖ້າວ່າເຮົາໄປຊື້ຢູ່ຮ້ານນີ້ ບໍ່ວ່າຊື້ແຣມແດ່ DDR4 ຮ້ານເຂົາກໍຈັດໃຫ້ ແຕ່ພໍຈັດໃຫ້ປັບນັ້ນມັນບໍ່ຖືກ ພໍເຮົາມາແກະປັບ ບາງເທື່ອເຮົາກໍບໍ່ສາມາດທີ່ຈະສົ່ງຮ້ານເຂົາໄດ້ເນາະ ເພາະວ່າແຣມຂອງເຂົານັ້ນ ເຂົາຄ່ອນຂ້າງຈະມີກັບມີກອງໃສ່ຢ່າງຄັກແນ່ເນາະ. ອັນນີ້ເຮົາຕ້ອງເຂົ້າໃຈໃນຕົວນີ້ ພໍເອົາມາໃສ່ບໍ່ຖືກແລ້ວ ປາກົດວ່າແຣມຂອງເຮົາໃສ່ຢູ່ ການຖ່າຍໂອນຂໍ້ມູນຢູ່ 2000 ແຕ່ພໍເຮົາມາໃສ່ 4000 ເນາະ ກໍຖືວ່າ ໂອ້ ຖືວ່າມີບັນຫາແນ່ເນາະ ມັນຈະເຮັດໃຫ້ຄອມຂອງເຮົານະມີບັນຫາ ກໍຄືໜຶ່ງມາແຣມເອີເຣີເນາະ ບໍ່ສາມາດທີ່ຈະໃຊ້ງານໄດ້. ອັນນີ້ຄືການຖ່າຍໂອນຂໍ້ມູນເນາະ ສຳຄັນໃຫ້ເບິ່ງຕົວນີ້ນຳ ໃຫ້ເບິ່ງຕົວສຸດທ້າຍນີ້ນຳ. ມື້ນີ້ກໍມາອະທິບາຍກ່ຽວກັບແຣມໂນດບຸກ ແລ້ວກໍແຣມຕັ້ງໂຕະເນາະ. ທ່ານໃດຢາກອັບເກຣດຄອມພິວເຕີ ແຣມໃຫ້ສູງຂຶ້ນເນາະ ທ່ານຕ້ອງເຂົ້າໃຈໃນຈຸດນີ້. ມື້ນີ້ກໍຂໍຈົບພຽງເທົ່ານີ້ ຂໍຄຳວ່າສະບາຍດີ.